ບັນດາພາກສ່ວນຕ່າງໆທາງສັງຄົມ ວາງພວງມາລາຕໍ່ການຈາກໄປຂອງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດ. ເລີ່ມຕົ້ນດ້ວຍຄອບຄົວຂອງສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ຄະນະບໍລິຫານງານພັກແຂວງອຸດົມໄຊ, ນຳໂດຍສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເຈົ້າແຂວງແຂວງອຸດົມໄຊ ພ້ອມດ້ວຍຄະນະ. ຕາມດ້ວຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍສະຫາຍ ຫວຽນ ມິງເຕີມ ເອກອັກຄະລັດຖະທູດ ພ້ອມດ້ວຍຄະນະ. ຈາກນັ້ນແມ່ນຫ້ອງການທີ່ປຶກສາທູດທະຫານຫວຽດນາມ. ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕຕີມໍເລສເຕ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານ ຟີໂລເມໂນ ອາເລໂຊ ດາຄູ ເອກອັກຄະລັດຖະທູດຕີມໍເລສເຕ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ເອກອັກຄະລັດຖະທູດແຫ່ງສາທາລະນະລັດກູບາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານນາງ ແອນນາ ເອສເທີ ວຽນອັນເດສ ເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວ ພ້ອມດ້ວຍຄະນະ. ແລະ ຕາມດ້ວຍສະຖານເອກອັກຄະລັດຖະທູດແຫ່ງປະເທດມົງໂກນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານ ບຽມບາຊູເຣນ ຈຳຣັງ ເອກອັກຄະລັດຖະທູດແຫ່ງປະເທດມົງໂກນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ຄອບຄົວວິຍະເກດ ພ້ອມຍາດຕິພີ່ນ້ອງ ໄດ້ວາງພວງມາລາຕໍ່ສະຫາຍ ພົນເອກ ຄຳໄຕ ສີພັນດອນ. ຄອບຄົວດາລາລອຍ ພ້ອມຍາດຕິພີ່ນ້ອງ ໄດ້ວາງພວງມາລາຕໍ່ສະຫາຍ ພົນເອກ ຄຳໄຕ ສີພັນດອນ. ຕໍ່ຈາກນັ້ນ, ສະຖານເອກອັກຄະລັດຖະທູດແຫ່ງຝຣັ່ງປະຈຳລາວ, ເຊິ່ງນຳໂດຍທ່ານ ຊີເລັງຊູ ເອກອັກຄະລັດຖະທູດຝຣັ່ງປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ. ຄອບຄົວທ່ານ ຄຳລຽນ ພົນເສນາ ແລະ ຄອບຄົວທ່ານ ພອນເທບ ພົນເສນາ. ຈາກນັ້ນ, ຕໍ່ດ້ວຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປປະຈຳລາວ, ນຳໂດຍທ່ານ ຊູເດສ ມາເນຍ ເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປປະຈຳລາວ ພ້ອມດ້ວຍຄະນະ. ຕາມດ້ວຍສະຫະພາບເອີຣົບປະຈຳລາວ, ນຳໂດຍທ່ານ ມາກ ກາລາເຮີ ເອກອັກຄະລັດຖະທູດແຫ່ງສະຫະພາບເອີຣົບປະຈຳລາວ ພ້ອມດ້ວຍຄະນະ. ຄອບຄົວທ່ານ ອາຊາງ ລາວລີ ກຳມະການກົມການເມືອງສູນກາງພັກ. ຄະນະຜູ້ບໍລິຫານງານຂອງບໍລິສັດເບຍລາວ ກໍໄດ້ເຂົ້າວາງພວງມາລາຕໍ່ໜ້າສົບຂອງສະຫາຍ ພົນເອກ ຄຳໄຕ ສີພັນດອນ ແລະ ພາກສ່ວນນັກທຸລະກິດກໍໄດ້ເຂົ້າວາງພວງມາລາເຊັ່ນດຽວກັນ.